ຂໍຮຽກຮ້ອງມາຍັງບັນດາຊາວໜຸ່ມລາວທັງຫຼາຍ. ສະບາຍດີຊາວໜຸ່ມລາວແຕ່ເໜືອຮອດໃຕ້. ນັບວ່າມັນເປັນໂອກາດທອງຂອງຊາວໜຸ່ມລາວບັນດາເຜົ່າທັງຫຼາຍມາຮອດແລ້ວເດີ້. ເພາະວ່າ 50 ປີແລ້ວທີ່ບັນດາພັກລັດໄດໂນເສົາພວກເຕົ່າລ້ານປີ ພວກອອກຈາກຖ້ຳຊຳເໜືອປົກຄອງຊາດມາ. ບັນດາຄົນໂງ່ອວດສະຫຼາດ, ອ້າງໂຕວ່າສະຫຼາດສ່ອງໃສ, ທາດແທ້ແລ້ວແມ່ນໂງ່ຈ້າລ້າຫຼັງທັງນັ້ນ. ທີ່ພໍມີການຈັດຕັ້ງປະກອບເປັນຮ່າງລັດຖະບານໃນປັດຈຸບັນນີ້ ກໍຍ້ອນວ່ານັກສຶກສາເກົ່າລູກຫຼານປະຕິການນັ້ນເອງ. ເພາະສະນັ້ນ ລູກຫຼານລຸ້ນໃໝ່, ລຸ້ນຄອມພິວເຕີ ແລ້ວການສຶກສາເຂົາກໍສູງແລ້ວ, ພັກລັດຄວນປະມືໃຫ້ພວກລຸ້ນໃໝ່ນີ້ເທີນ. ເລື່ອງໂກບໂກຍສໍ້ລາດບັງຫຼວງນັ້ນອີ່ມແລ້ວ. ດຽວນີ້ພວກຊາວໜຸ່ມເຮົາຊິເອົາ AI ມາກວດເບິ່ງໃນໄສ້ໃນພຸງພວກທ່ານວ່າມີເງິນເທົ່າໃດ, ມີຄຳເທົ່າໃດ, ພວກທ່ານໄດ້ມາແຕ່ໃສ? ເຮືອນຫຼັງໃຫຍ່ນີ້ເອົາເງິນມາແຕ່ໃສມາປຸກ? ລົດເກັງຄັນນີ້ເດ ເອົາເງິນມາຈາກໃສມາຊື້? ອຳນາດທີ່ພວກທ່ານໃຊ້ຢູ່ຊຸມື້ນີ້ແມ່ນອຳນາດຜະເດັດການ. ປະຊາຊົນເຫັນພຶດຕິກຳອັນຊົ່ວຮ້າຍຂອງພວກທ່ານແຕ່ປາກບໍ່ໄດ້ໄອບໍ່ດັງ. ມື້ນີ້ແມ່ນມື້ຂອງພວກຂ້າພະເຈົ້າເດີ້. ຄວາມຈິງມັນບໍ່ໜີຄວາມຈິງ. ຄວາມຈິງເປັນສິ່ງອະມະຕະ. ພວກທ່ານປິດບັງບໍ່ໄດ້ດອກ. ຄຳປະຊາຊົນເປັນເຈົ້ານັ້ນ ບໍ່ແມ່ນເປັນຄຳເວົ້າໃນການເມືອງຊື່ໆເດີ້. ມື້ນີ້ແມ່ນມື້ປະຊາຊົນຊິເປັນແທ້ໆ. ປະຊາຊົນເປັນຜູ້ກຳພວງມາໄລຂອງຊາດແທ້ໆເດີ້. ປະຊາຊົນເປັນຜູ້ບັນຊາການໂຊກຊະຕາຂອງຊາດ, ບໍ່ແມ່ນຄົນໃນພັກດຽວເດີ້. ຜູ້ນຳຂອງຊາດຈະບໍ່ແມ່ນຄົນໃນພັກເລືອກອອກມາໃຫ້ປ່ອນບັດເອົາຄືເກົ່າເດີ້. ນັບແຕ່ນີ້ຕໍ່ໄປແມ່ນມາຈາກປະຊາຊົນ, ເລືອກໂດຍປະຊາຊົນ ແລະ ເພື່ອປະຊາຊົນເດີ້, ບໍ່ແມ່ນເພື່ອພັກ, ພັກພວກພັກ ແລະ ລູກຫຼານຂອງພັກເດີ້. ດຽວນີ້ໂລກມັນໝູນໄປໄກແລ້ວ. ພວກຂ້າພະເຈົ້າຂໍຮຽກຮ້ອງໃຫ້ບັນດາທ່ານຈົ່ງສຳນຶກສາວ່າພວກທ່ານເຮັດຫຍັງຜິດ. ເອົາຄົນຕ່າງດ້າວທ້າວຕ່າງແດນເຂົ້າມາຢຽບຢ່ຳຂົ່ມເຫງນ້ຳໃຈ ແລະ ຄວາມສຸກຂອງປະຊາຊົນຂອງຕົນເອງ. ກຽດສັກສີຂອງຊາດຂອງປະຊາຊົນ ແມ່ນພັກລັດບໍ່ເຄີຍປົກປ້ອງ. ຄົນຕ່າງຊາດຕີຂ້າ, ດ່າປ້ອຍ, ຍາດແຍ່ງເອົາທີ່ດິນປະຊາຊົນ, ພັກລັດບໍ່ເຄີຍປົກປ້ອງ. ນັບແຕ່ມື້ນີ້ຕໍ່ໄປ, ພວກທ່ານບໍ່ສົມຄວນເປັນລັດຖະບານອີກແລ້ວ. ຜືນແຜ່ນດິນແຫ່ງນີ້ຂຶ້ນຊື່ລ້ານຊ້າງຮົ່ມຂາວ ຫຼື ປະເທດລາວນີ້, ພວກເຮົາລູກລາວຫຼານລາວຍຸກນີ້ຈະບໍ່ຍອມໃຫ້ຕົກຢູ່ໃນກຳມືຂອງຕ່າງຊາດແມ້ແຕ່ເມັດງາໜຶ່ງເປັນເດັດຂາດ. ຊາວໜຸ່ມເຮົາທຸກຄົນຕ້ອງສູ້! ສູ້! ສູ້!